ການຍ້ອມໄໝ ແລະ ຝ້າຍດ້ວຍສີທຳມະຊາດ ແມ່ນວັດທະນະທຳອັນເກົ່າແກ່ຢູ່ໃນລາວ, ເຊິ່ງມັນໄດ້ປະຕິບັດ ແລະ ສືບທອດໂດຍແມ່ຍິງລາວມາຈົນເຖິງປັດຈຸບັນ. ແມ່ຍິງສ່ວນຫຼາຍທີ່ອາໄສຢູ່ຊົນນະບົດ ໄດ້ສືບຕໍ່ຕ່ຳຫູກຢູ່ເຮືອນຂອງຕົນ ແລະ ມັກຈະກຽມເສັ້ນໃຍດ້ວຍຕົວເອງ, ເຊິ່ງຮວມທັງການຍ້ອມ ທີ່ເຮັດໃຫ້ພວກເຂົາສາມາດຜະລິດຜ້າໄໝ ແລະ ຜ້າຝ້າຍທີ່ປານີດງົດງາມ ເພື່ອໃຊ້ເອງ ແລະ ເພື່ອຂາຍບາງສ່ວນ. ແຕ່ເຖິງຢ່າງໃດກໍຕາມ, ວິທີການຜະລິດເກົ່າແກ່ດັ່ງກ່າວ ໄດ້ປະເຊີນໜ້າກັບຄວາມທ້າທາຍຂອງສະພາບເສດຖະກິດແບບໃໝ່ຢູ່ລາວ, ຊຶ່ງມັນໄດ້ຖືກປ່ຽນແທນການຜະລິດເພື່ອກຸ້ມຕົນເອງ, ເປັນການແລກປ່ຽນທາງການຄ້າ ແລະ ໄປຫາບ່ອນທີ່ມີໂອກາດອັນໃໝ່ເພື່ອການສົ່ງອອກ. ແຂວງຊຽງຂວາງ ແລະ ຫົວພັນ, ດິນແດນແຫ່ງພູເຂົາທີ່ຫ່າງໄກ, ເປັນບ່ອນທີ່ຜະລິດຜ້າແບບພື້ນເມືອງຫຼາຍທີ່ສຸດ. ໂຄງການພັດທະນາຂອງ USAID ຈຶ່ງໄດ້ລິເລີ່ມຈາກສອງແຂວງນີ້ ເພື່ອຊຸກຍູ້ ແລະ ສົ່ງເສີມວິທີການຍ້ອມສີທຳມະຊາດ ແລະ ຊ່ວຍເຫຼືອທາງການຕະຫຼາດ. ໂຄງການໄດ້ເຫັນຄວາມສຳຄັນຂອງສີມື ແລະ ວິຊາການອັນເກົ່າແກ່ກ່ຽວກັບການຍ້ອມສີທຳມະຊາດທີ່ມີຢູ່ທົ່ວທຸກພາກຂອງລາວ, ເຊິ່ງໄດ້ເຂົ້າມາຊ່ວຍປົກປັກຮັກສາຄວາມຮູ້ນີ້ໄວ້ ແລະ ສົ່ງເສີມວຽກງານດັ່ງກ່າວ ເພື່ອສ້າງລາຍຮັບໃຫ້ແກ່ຊຸມຊົນໃນເຂດຊົນນະບົດ, ໂດຍສະເພາະແມ່ນໃຫ້ແກ່ແມ່ຍິງທີ່ເປັນຜູ້ດູແລຮັກສາວັດທະນະທຳອັນງົດງາມອັນນີ້. ມີເສັ້ນໃຍສອງປະເພດທີ່ຖືກນຳໃຊ້ໃນການຕ່ຳຜ້າຢູ່ໃນລາວ. ປະເພດທີໜຶ່ງແມ່ນມາຈາກສັດ, ເຊັ່ນ ໄໝທີ່ໄດ້ມາຈາກການລ້ຽງມ້ອນ ແລະ ອີກປະເພດໜຶ່ງແມ່ນມາຈາກພືດ, ເຊິ່ງໄດ້ແກ່ ຝ້າຍ, ປຽດ, ປ່ານ ແລະ ຕົ້ນກ້ວຍ. ແຫຼ່ງທຳມະຊາດສອງຢ່າງນີ້ຖືກນຳມາຜະລິດເປັນເສັ້ນໃຍທີ່ມີຄຸນສົມບັດທີ່ແຕກຕ່າງກັນ. ສີແມ່ນສິ່ງທີ່ສຳຄັນ, ດ້ວຍວ່າຜ້າໄໝລາວແມ່ນມີການປະສົມປະສານສີທີ່ຫຼາກຫຼາຍ. ຢູ່ໃນລາວ, ທຸກໆພາກຂອງປະເທດຈະມີສີທີ່ໂດດເດັ່ນທາງວັດທະນະທຳຂອງຕົນ, ເຊິ່ງມັນບໍ່ພຽງແຕ່ເປັນເພາະຄວາມແຕກຕ່າງກັນທາງດ້ານຊົນເຜົ່າ ແລະ ທາງດ້ານຮີດຄອງປະເພນີ, ແຕ່ມັນຍັງຂຶ້ນກັບແຫຼ່ງໃຫ້ສີທຳມະຊາດທີ່ຫາໄດ້ໃກ້ຕົວຂອງຊຸມຊົນ. ພູມິປະເທດ, ດິນ, ນ້ຳ, ອາກາດ ແລະ ສິ່ງແວດລ້ອມ ທັງໝົດລ້ວນແຕ່ສົ່ງຜົນຕໍ່ພືດທີ່ນຳມາຍ້ອມ ແລະ ສີຕ່າງໆທີ່ຫາໄດ້ໃນທ້ອງຖິ່ນນັ້ນໆ. ຢູ່ຊຽງຂວາງເຮົາຈະມັກໃຊ້ສີຂຽວເນາະ ແລ້ວກະສີຟ້າ ແລ້ວກະສີຂາວ ສີດຳເນາະ. ອັນນີ້ແມ່ນເຫັນນິຍົມໃຊ້ຫຼາຍທີ່ສຸດຢູ່ໃນຊຽງຂວາງເຮົາເນາະ. ຢູ່ເມືອງຊຳເໜືອ ແຂວງຫົວພັນເຮົານີ້ນະ ເຄີຍເຈີ ສ່ວນຫຼາຍແມ່ນສີເຫຼືອງ ສີແດງ ສີຂຽວ. ສີຂຽວເຂົາອາດຈະເອີ້ນຂຽວຫອມນະ ເຮົາມັກເຈີ. ອັນສີແດງລະແມ່ນແດງຄັ້ງ ຊຳເໜືອເຄີຍເຈີມີແນວນັ້ນ. ຕ້ອງໄດ້ມີການເລືອກລະຫວ່າງການຍ້ອມສີທຳມະຊາດ ແລະ ການຍ້ອມສີເຄມີ. ການຍ້ອມສີທຳມະຊາດແມ່ນຖືກປະຕິບັດແບບພື້ນເມືອງ ແລະ ໄດ້ຮັບການຊ່ວຍເຫຼືອຈາກໂຄງການ USAID. ມັນເພີ່ມຄຸນຄ່າໃຫ້ແກ່ຜະລິດຕະພັນ ແລະ ດຶງດູດຄວາມສົນໃຈຂອງລູກຄ້າໄດ້ຫຼາຍກວ່າ. ມັນຍັງຫາໄດ້ຢູ່ຕາມທ້ອງຖິ່ນ, ແຕ່ກໍຕ້ອງໄດ້ຮັບປະກັນຄວາມຍືນຍົງຂອງແຫຼ່ງທຳມະຊາດ. ສ່ວນການຍ້ອມສີເຄມີ ແມ່ນຈະມີຄ່າໃຊ້ຈ່າຍເພີ່ມ, ມັນບໍ່ເປັນມິດກັບທຳມະຊາດ ແລະ ຂາຍບໍ່ໄດ້ລາຄາສູງ. ໂຄງການນີ້ໄດ້ຖືກອອກແບບເພື່ອສ້າງເຄື່ອງມືໃຫ້ແກ່ແມ່ຍິງຢູ່ແຂວງຫ່າງໄກເຫຼົ່ານີ້ ເພື່ອພັດທະນາຄວາມຮູ້ຄວາມສາມາດຂອງພວກເຂົາເຈົ້າໃນການດຳເນີນທຸລະກິດທີ່ສ້າງຂຶ້ນຈາກຄວາມຮູ້ກ່ຽວກັບການຕ່ຳຫູກແບບພື້ນເມືອງ, ລິງລາຍ ແລະ ການຜະລິດຜ້າ. ໂຄງການໄດ້ດຳເນີນການເປັນຫຼາຍລະດັບ ໂດຍການຝຶກອົບຮົມໂດຍກົງຢູ່ພາຍໃນແຂວງ, ບ່ອນທີ່ແມ່ຍິງໄດ້ຮຽນຮູ້ທິດສະດີ ແລະ ຝຶກປະຕິບັດຕົວຈິງ. ຂໍ້ມູນດັ່ງກ່າວຍັງຖືກຮວບຮວມເຂົ້າເປັນປຶ້ມຄູ່ມື ແລະ ຊຸດຟິມວິດີໂອທີ່ເຜີຍແຜ່ກ່ຽວກັບການກະກຽມ ແລະ ວິທີການຍ້ອມ ເພື່ອເປັນສິ່ງອ້າງອີງໃນການຮຽນຮູ້ຕໍ່ໄປ. ການຝຶກອົບຮົມທາງວິຊາການແມ່ນກວ້າງຂວາງ, ມັນໄດ້ກວມເອົາທຸກຂັ້ນຕອນເພື່ອການຍ້ອມສີທຳມະຊາດ ແລະ ໄດ້ອະທິບາຍກ່ຽວກັບການກະກຽມ ແລະ ຍ້ອມສີ 30 ສີ. ກ່ອນອື່ນໝົດ, ຕ້ອງໄດ້ມີການກະກຽມເສັ້ນໄໝ ແລະ ເສັ້ນຝ້າຍກ່ອນການຍ້ອມ. ມັນແມ່ນຂັ້ນຕອນການທຳຄວາມສະອາດເສັ້ນໃຍ ທີ່ເອີ້ນກັນວ່າ ຟອກໄໝ ແລະ ຟອກຝ້າຍ. ມັນແມ່ນຂັ້ນຕອນທີ່ສຳຄັນຫຼາຍ ເພາະມັນຈະຊ່ວຍເຮັດໃຫ້ນ້ຳສີສາມາດຊຶມເຂົ້າໄປໃນເສັ້ນໃຍໄດ້ດີກວ່າ ແລະ ເຮັດໃຫ້ເສັ້ນໃຍເຫຼື້ອມເງົາງາມ ແລະ ອ່ອນນຸ້ມດີ. ຕາມປະເພນີແລ້ວ, ຊາວລາວຈະຍ້ອມຜ້າດ້ວຍສີສາມປະເພດຄື ຈາກພືດ, ຈາກສັດ ແລະ ຈາກແຮ່ທາດ. ສີຈາກພືດແມ່ນເປັນກຸ່ມສີທີ່ໃຫຍ່ກວ່າໝູ່, ມັນມາຈາກເປືອກ, ໃບ, ແກນໄມ້, ຮາກ ຫຼື ຫົວ, ດອກ, ແກ່ນ ແລະ ຜັກສະໝຸນໄພຕ່າງໆ. ກຸ່ມສີທີສອງ ແມ່ນສະກັດມາຈາກຜົນຜະລິດຂອງສັດ ເຊັ່ນ ຄັ່ງ. ສອງກຸ່ມສີນີ້ເປັນທີ່ນິຍົມໃຊ້ກັນຢ່າງແຜ່ຫຼາຍໃນທົ່ວປະເທດ. ສ່ວນກຸ່ມສີຈາກແຮ່ທາດ ເຊັ່ນ ຂີ້ຕົມ, ຊ່າງຍ້ອມສີສ່ວນໃຫຍ່ຈະໃຊ້ເພື່ອເປັນການຍ້ອມສີທີສອງ ຫຼື ຍ້ອມທັບຊ້ອນ ເພື່ອໃຫ້ໄດ້ສີທີ່ເຂັ້ມຂຶ້ນ. ສີທຳມະຊາດຈາກພືດຫຼາຍຊະນິດ ມີຄວາມອ່ອນໄຫວຕໍ່ກັບລະດູການ, ອາຍຸ ແລະ ສະພາບແວດລ້ອມອ້ອມຂ້າງ. ຄວາມແຕກຕ່າງຂອງເງົາສີຈະໄດ້ມາຈາກການໃຊ້ໃບອ່ອນ ຫຼື ໃບແກ່ ແລະ ຍັງຂຶ້ນກັບການນຳໃຊ້ວັດຖຸສົດ ຫຼື ແຫ້ງອີກດ້ວຍ. ເຊັ່ນດຽວກັນ, ຈາກການນຳໃຊ້ວັດຖຸດິບອັນດຽວກັນ, ແຕ່ຫາກເກັບກ່ຽວເອົາມາຍ້ອມໃນໄລຍະລະດູຝົນ ຫຼື ລະດູແລ້ງ, ຊ່າງຍ້ອມສີກໍຈະໄດ້ສີທີ່ແຕກຕ່າງກັນ. ປະເດັນສຳຄັນໃນການນຳໃຊ້ສີທຳມະຊາດ ແມ່ນການປົກປັກຮັກສາຄວາມຍືນຍົງຂອງແຫຼ່ງທຳມະຊາດ. ເມື່ອມີການນຳໃຊ້ສີທຳມະຊາດເຂົ້າສູ່ຕະຫຼາດທີ່ກວ້າງກວ່າເກົ່າ, ຄວາມຕ້ອງການໃນການຜະລິດ, ວັດຖຸດິບ, ພະລັງງານ ແລະ ແຮງງານກໍຈະເພີ່ມຂຶ້ນ. ວັດຖຸດິບຫຼາຍຊະນິດສາມາດປູກຢູ່ໃນສວນ, ຍົກຕົວຢ່າງ, ດອກດາວເຮືອງ ຫຼື ຕົ້ນຫ້ອມ, ຕົ້ນຄາມ ແລະ ຕົ້ນໄມ້ບາງຊະນິດ. ເຖິງຢ່າງໃດກໍຕາມ, ກໍຕ້ອງໄດ້ເອົາໃຈໃສ່ແຫຼ່ງວັດຖຸອື່ນທີ່ມີຢູ່ໃນປ່າ ເພື່ອຫຼຸດຜ່ອນຄວາມເສຍຫາຍຕໍ່ຕົ້ນໄມ້ ຫຼື ພືດຜັກ, ເຊິ່ງຈະເຮັດໃຫ້ພວກມັນຕາຍ ແລະ ເປັນການທຳລາຍສິ່ງແວດລ້ອມ. ຄຳແນະນຳ ແລະ ລາຍລະອຽດກ່ຽວກັບການເກັບວັດຖຸດິບທຳມະຊາດຈາກພືດ, ວິທີການ, ການຈັດການກັບນ້ຳ, ສິ່ງເສດເຫຼືອ ແລະ ມົນລະພິດ, ຮວມໄປເຖິງວິທີການສ້າງແຫຼ່ງສີທຳມະຊາດຄືນໃໝ່ ຈະມີຢູ່ໃນປຶ້ມຄູ່ມື. ໃນຂະບວນການຍ້ອມ, ວັດຖຸໃຫ້ສີຫຼາຍຊະນິດຕ້ອງການອຸນຫະພູມສູງ ເພື່ອຊ່ວຍໃຫ້ສີສາມາດຊຶມເຂົ້າໄປໃນເສັ້ນໃຍ ແລະ ເພື່ອເຮັດໃຫ້ສີຕິດທົນ, ບໍ່ຕົກສີງ່າຍ. ວິທີນີ້ເອີ້ນວ່າ ການຍ້ອມຮ້ອນ. ຄວາມຮ້ອນສາມາດສົ່ງຜົນ ຫຼື ປ່ຽນສີດັ້ງເດີມຂອງສີບາງຊະນິດ ແລະ ດັ່ງນັ້ນ, ເພື່ອເຮັດໃຫ້ໄດ້ສີທີ່ງົດງາມຕາມຄວາມຕ້ອງການ, ຈຶ່ງມີວິທີການຍ້ອມສີທີສອງ ຄືການຍ້ອມເຢັນ. ວິທີນີ້ຍົກຕົວຢ່າງເຊັ່ນ ການຍ້ອມນິນ. ເຖິງຢ່າງໃດກໍຕາມ, ນ້ຳຍ້ອມທີ່ຊ່າງຍ້ອມສີສະກັດເອົາມາຈາກພືດ ແລະ ວັດຖຸດິບອື່ນໆນັ້ນ, ຕົວສີມັນເອງບໍ່ສາມາດຕິດຊຶມເຂົ້າໄປໃນເສັ້ນໃຍໄດ້ໄວພໍ ຫຼື ບໍ່ມີຄຸນນະພາບດີພໍ. ດັ່ງນັ້ນ, ຈຶ່ງມີຄວາມຕ້ອງການນຳໃຊ້ສານຈັບສີເຂົ້າຊ່ວຍໃນຂັ້ນຕອນການຍ້ອມ. ສານຈັບສີສາມາດເຮັດໄດ້ຈາກໂລຫະ, ຍົກຕົວຢ່າງ, ເຫຼັກຂີ້ໝ້ຽງ ແລະ ຈາກແຮ່ທາດເຊັ່ນ ຫີນສົ້ມ, ເກືອ ແລະ ປູນຂາວ. ມັນສາມາດເຮັດຈາກພືດໄດ້ເຊັ່ນກັນ, ຮວມທັງໝາກນາວ ແລະ ໝາກຂາມ ແລະ ຈາກການດັງໄຟເຜົາໄມ້ ແລະ ເອົາຂີ້ເຖົ່າຂອງມັນມາຕອງເອົານ້ຳ. ວິທີການໃຊ້ສານຈັບສີສາມາດແບ່ງອອກເປັນສາມວິທີ, ຂຶ້ນກັບວ່າມັນຈະຖືກໃຊ້ເວລາໃດ ແລະ ເປັນທີ່ຮູ້ກັນຄື ການແຊ່ສານຈັບສີກ່ອນການຍ້ອມ, ການປະສົມສານຈັບສີກັບນ້ຳຍ້ອມໃນເວລາຍ້ອມ ແລະ ການແຊ່ສານຈັບສີຫຼັງຈາກການຍ້ອມ. ການເລືອກວິທີໃຊ້ສານຈັບສີສາມາດສົ່ງຜົນໃຫ້ແກ່ສີທີ່ໄດ້ຮັບ ແລະ ຖ້າວ່າໃຊ້ສານຈັບສີແຕກຕ່າງກັນກັບນ້ຳຍ້ອມຕົວດຽວກັນ, ມັນກໍຈະເຮັດໃຫ້ໄດ້ສີທີ່ແຕກຕ່າງກັນໄດ້ເຊັ່ນກັນ. ການຮຽນວິທີການຍ້ອມສີເຫຼົ່ານີ້ໄດ້ສ້າງແຮງບັນດານໃຈໃຫ້ແກ່ແມ່ຍິງ ເພື່ອການຜະລິດຜ້າພື້ນເມືອງຂອງພວກເຂົາ. ອັນມາຝຶກອົບຮົມຄັ້ງນີ້ເນາະ ຮູ້ສຶກທີ່ວ່າມີຄຸນປະໂຫຍດຫຼາຍກ່ຽວກັບການຍ້ອມສີແບບທຳມະຊາດນີ້ນະ. ເພາະຢູ່ອ້ອມຂ້າງຕົວເຮົາກໍສ່ວນຫຼາຍແຕ່ແມ່ນສີໝົດ ເຮົາບໍ່ໄດ້ໄປຊອກບ່ອນອື່ນ ເພາະວ່າສີທຳມະຊາດນີ້ເປັນສີທີ່ວ່າມີຄຸນປະໂຫຍດຫຼາຍ ລາຄາບໍ່ຕົກ. ອັນເຮົາໄດ້ເຮັດແລ້ວ ເຮົາພັດເອົາອັນນີ້ໄດ້ຄວາມຮູ້ ເມື່ອພັດເຮັດອີກເພີ່ມ ເຮົາໄດ້ຮູ້ ອັນເຮົາມາຮຽນນີ້ ເຮົາໄດ້ຮູ້ເພິ່ນສອນວິທີນີ້ນະ ແລ້ວເມື່ອຕື່ມເສີອັນທີ່ເຮົາສ້າງມາ. ເພາະວ່າຜ່ານມາຕົວເອງກໍບໍ່ທັນໄດ້ຮຽນການຍ້ອມສີອັນທຳມະຊາດມາກ່ອນຈັກເທື່ອເນາະ ມີແຕ່ວ່ານຳເສີອັນຈາກພໍ່ເຖົ້າແມ່ເຖົ້າທີ່ອັນເຄີຍສອນມາຫັ້ນນະເນາະ ແລ້ວກໍຍ້ອມຕາມຄວາມເຂົ້າໃຈ ແລ້ວກໍຄວາມມັກ. ແຕ່ເຖິງຢ່າງໃດກໍຕາມ, ການຕ່ຳຜ້າງາມຢ່າງດຽວຍັງບໍ່ພຽງພໍເພື່ອເຮັດໃຫ້ເປັນທຸລະກິດ. ສິ່ງທ້າທາຍຕໍ່ໄປແມ່ນການຂາຍຜົນຜະລິດຈາກແຂວງທີ່ຢູ່ຫ່າງໄກເຫຼົ່ານີ້. ເພື່ອຂະຫຍາຍຕະຫຼາດທີ່ມີຢູ່ແລ້ວ ແລະ ຊອກຫາລູກຄ້າໃໝ່, ທາງໂຄງການຈຶ່ງໄດ້ເຂົ້າສູ່ໂທລະສັບມືຖືທີ່ມີການນຳໃຊ້ໃນທົ່ວທຸກແຫ່ງຂອງປະເທດ ເພື່ອສົ່ງເສີມການຂາຍທາງອິນເຕີເນັດ. ເຮັດແບບນີ້ຈະສາມາດເຂົ້າສູ່ລູກຄ້າກຸ່ມໃໝ່ ແລະ ອິນເຕີເນັດຈະຊ່ວຍດຶງດູດຕະຫຼາດສາກົນ ແລະ ການສົ່ງອອກໄປປະເທດເພື່ອນບ້ານ. ໄດ້ມີການອະທິບາຍວິທີການໃຊ້ທີ່ງ່າຍດາຍ ເຊັ່ນ ວິທີການນຳໃຊ້ເຟສບຸກ, ວິທີການສື່ສານດ້ວຍວອດແອັບ ແລະ ລາຍ ແລະ ວິທີການໃຊ້ທະນາຄານອອນລາຍ BCEL One. ໄດ້ມີການແນະນຳແນວຄວາມຄິດໃນການນຳສະເໜີທີ່ມີປະສິດທິຜົນ ແລະ ເທັກນິກການຂາຍຕ່າງໆ. ແຕ່ກີ້ເຮົາກໍເຄີຍໃຊ້ຢູ່ເຟສບຸກ ແຕ່ວ່າເຮົາບໍ່ໄດ້ໃຊ້ແບບເຮັດໃຫ້ມັນທັນສະໄໝ ເຮົາຍັງບໍ່ທັນຮູ້ເທື່ອເນາະ. ເຮົາມາໄດ້ຮຽນມື້ນີ້ແລ້ວ ເຮົາພໍຈະເຂົ້າໃຈຢູ່ວ່າມັນຈະໃຊ້ໄດ້ຕ່າງແຂວງຕ່າງເມືອງທົ່ວປະເທດເນາະ ທີ່ວ່າເຮົາຈະໃຊ້ໃນເຟສບຸກ ຂາຍເຄື່ອງອອນລາຍ. ຕອນຍັງບໍ່ໄດ້ຮຽນອັນຕະຫຼາດອອນລາຍ ແລະ ກໍຍັງບໍ່ຮູ້ທີ່ຈະຂາຍເຄື່ອງເຂົ້າເຄື່ອງອອກ ມີແຕ່ຂາຍຂອງຕະຫຼາດ ແລະ ກໍແມ່ຂາຍໃຫ້ແມ່ຄ້າຍ່ອຍ. ບັດນີ້ເຮົາຮຽນເລື່ອງຕະຫຼາດອອນລາຍນີ້ ເຮົາຊອກເພື່ອນສະຫາຍໝູ່ຄູ່ທີ່ຈະຫຼວງຫຼາຍ ສົ່ງສິນຄ້າໄດ້ງ່າຍດາຍ ແລະ ສົ່ງເຂົ້າສົ່ງອອກງ່າຍ. ໂຄງການຝຶກອົບຮົມ USAID ແນໃສ່ການສ້າງຫັດຖະກຳຕ່ຳຫູກແບບພື້ນເມືອງຂອງທ້ອງຖິ່ນໃຫ້ເຂັ້ມແຂງ ແລະ ຍືນຍົງ ເພື່ອເພີ່ມລາຍຮັບ ແລະ ຊ່ວຍພັດທະນາທຸລະກິດຂອງແມ່ຍິງ. ການຝຶກອົບຮົມໄດ້ເຮັດໄປຄູ່ກັບການນຳໃຊ້ປຶ້ມຄູ່ມືທີ່ແຈກຢາຍໃຫ້ຜູ້ເຂົ້າຮ່ວມຝຶກອົບຮົມ. ຟິມວິດີໂອກ່ຽວກັບວິທີການໄດ້ຖືກຜະລິດແບບແຍກແຕ່ລະສີທຳມະຊາດ ແລະ ວັດຖຸດິບ ແລະ ຫາເບິ່ງເພື່ອການຮຽນຮູ້ໄດ້ໃນຢູທູບ ຜ່ານອິນເຕີເນັດ ໂດຍນຳໃຊ້ໂທລະສັບມືຖື ແລະ ຄອມພິວເຕີ. ຫຼັກສູດຕົວນີ້ເນາະ ຈະຊ່ວຍຫຼຸດຜ່ອນຕົ້ນທຶນໃຫ້ແກ່ຄອບຄົວເນາະ ແລະ ກໍມີການເພີ່ມລາຍຮັບຂຶ້ນໄດ້. ສາມາດເອົາຕົ້ນໄມ້ໃນທ້ອງຖິ່ນເນາະ ມາເຮັດໃຫ້ມັນຫຼຸດຜ່ອນຕົ້ນທຶນ ແລ້ວກໍໃຫ້ມີຜົນກຳໄລເພີ່ມຂຶ້ນ. ໄປຍ້ອມໄປເຮັດຫັ້ນນະ ຄືມີເປັນສິນຄ້າ ແລ້ວກະເປັນໄປສ້າງລາຍຮັບເຂົ້າມາສູ່ຄອບຄົວເຮົາ ນັບມື້ດີຂຶ້ນເທື່ອລະກ້າວຫັ້ນນະ.